ບາຍດີ. ໂອ້ ເຮັດຫຍັງ? ໄປໃສລະລູກສາວຄືບໍ່ຕຳ? ລູກຊາຍແຫຼະ ບໍ່ມີຕຳນະ. ເອົາ ຜັດເຂົ້ານຳເພິ່ນເນາະ ຄືດຽວນີ້ເພິ່ນໃຊ້ແບບທັນສະໄໝນຳເພິ່ນ. ໂອ້ ເຮືອນໜຶ້ງເຂົ້າເນາະ ເຮືອນຄົວເນາະ. ເຮືອນຄົວເພິ່ນ ທ່ານຜູ້ຊົມ. ລູກເຈົ້າເບິດບໍ່ນີ້? ເນາະ ຈັກຄົນ? ບໍ່ໄດ້ໃສ່ນ້ຳລິນເນາະ ຢູ່ນີ້ເນາະ. ໃສ່ນ້ຳຫ້ວຍເອົາເນາະ. ບໍ່ມີອະລວຍບໍ່? ໂອ້ ບໍ່ມີດອກອະລວຍເນາະ ໃສ່ກະຕຸກເອົາ. ກະຍັງບໍ່ຄ່ອຍມີກິດຈະກຳຫຼາຍອັນຫຼາຍຢ່າງເນາະ. ໄປ ເຮົາເຂົ້າໄປພຸ້ນລະ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທັງໃນ ແລະ ຕ່າງປະເທດ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າເນາະ ຕິດດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວໄດ້ເດີນທາງຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງເນາະ ຂອງພີ່ນ້ອງລາວກາງ ທ່ານຜູ້ຊົມ, ກໍຄືທາງເມືອງນອງ ແຂວງສະຫວັນນະເຂດເນາະ. ເປັນໝູ່ບ້ານທີ່ຕິດຕາມແຄມອັນພູຜາປ່າໄມ້ ທ່ານຜູ້ຊົມເນາະ. ຖືວ່າເສັ້ນທາງນີ້ຈະເປັນເສັ້ນທາງນ້ອຍໆ ເສັ້ນທາງຊອຍໆເນາະ ທີ່ບ່າວແກ້ວໄດ້ມາສຳຜັດໝູ່ບ້ານແຫ່ງນີ້ເປັນຄັ້ງແລກເລີຍ ທ່ານຜູ້ຊົມເນາະ ທີ່ບໍ່ເຄີຍມາຈັກເທື່ອເນາະ. ແຕ່ບໍ່ຮູ້ວ່າຊື່ບ້ານເຂົາເຈົ້າຈັກບ້ານຫຍັງເນາະ. ດຽວເຮົາຈະເຂົ້າໄປຖາມທາງໃນບ້ານເພິ່ນເນາະ. ໄປຕິດຕາມຊົມນຳກັນ ທ່ານຜູ້ຊົມເນາະ. ນີ້ຄືເຂົ້າໄປໃນນີ້ເນາະ ມັນຈະອາດບໍ່ຫຼາຍເນາະ ໜ້າຈະປະມານ 20 ປາຍກວ່າຫຼັງຄາ ບໍ່ຮູ້ວ່າ 10 ປາຍເນາະ. ໄປຕິດຕາມຊົມນຳກັນເນາະ. ຖືວ່າລອບນີ້ເປັນ ຖືວ່າເດີນທາງໄກເຕີບ ທ່ານຜູ້ຊົມເນາະ ຈາກເມືອງຕາໂອ້ຍ ເຊິ່ງບ່າວແກ້ວຢູ່ເມືອງຕາໂອ້ຍເນາະ ແຕ່ເດີນທາງມາທີ່ເມືອງນອງ ລະຫວ່າງຊາຍແດນຕາໂອ້ຍກັບເມືອງນອງນັ້ນນີ້ເນາະ ຖືວ່າປະມານ 30-40 ກິໂລ ທ່ານຜູ້ຊົມ. ໄປຕິດຕາມຊົມນຳກັນ ທ່ານຜູ້ຊົມເນາະ. ສະບາຍດີ. ໂອ້ ເຮັດຫຍັງຫັ້ນ? ໂອ້ ມີເປັດມີໄກ່ຫຼາຍເນາະ. ໝູ່ບ້ານຫຍັງເດບ້ານນີ້ເນາະ? ບໍ່ເຄີຍມາຈັກເທື່ອເດ້. ຮະ? ບ້ານຕະລຸງ. ບ້ານຕະລຸງ. ໂອ້ ຄຸ້ມດຽວກັບບ້ານນັ້ນບໍ່? ອັນນີ້ເປັນຄຸ້ມນ້ອຍເນາະ. ບ້ານດຽວກັນ. ໂອ້ ເບື້ອງນັ້ນກໍແມ່ນໄດ້ສອງສາມຫຼັງຢູ່ຫັ້ນເນາະ. ຫຼາຍຫຼັງ. ໂອ້ ສອງສາມຫຼັງ. ອັນນີ້ເປັນບ້ານເກົ່າບໍ່ ຢູ່ນີ້ເລີຍ? ບ້ານໃໝ່. ເຂົາຍ້າຍໃໝ່ເນາະ. ບ້ານຕະລຸງ ທ່ານຜູ້ຊົມເນາະ ເປັນຄຸ້ມນ້ອຍ. ມັນຈະເປັນໝູ່ບ້ານດຽວ ທ່ານຜູ້ຊົມ ແຕ່ວ່າເຂົາເຈົ້າເຮັດເປັນຄຸ້ມນ້ອຍຄຸ້ມໃຫຍ່ ທ່ານຜູ້ຊົມ. ຄືຢູ່ທາງໜ້າເພິ່ນຈະມີອີກຄຸ້ມໜຶ່ງເນາະ ຈັກໜ້ອຍບ່າວແກ້ວຊິເຂົ້າໄປທາງນັ້ນພຸ້ນແຫຼະເນາະ ເຂົ້າໄປຄຸ້ມໃຫຍ່. ອັນນີ້ເປັນຄຸ້ມນ້ອຍນີ້ ປະມານຢູ່ເກືອບ 20 ປາຍ ຫຼື 30 ຫຼັງຄາ ທ່ານຜູ້ຊົມເນາະ. ໂອ້ ເພິ່ນລ້ຽງໄກ່ ລ້ຽງງົວ. ປ້າ ບໍ່ຄ່ອຍມີກິດຈະກຳເວີຍ. ປ້າ ຄອກງົວເພິ່ນນີ້ເດ້ ຄອກງົວຄອກຄວາຍເດ້ນີ້. ເນາະ ອັນນີ້ເປັນລົກໄກ່ ທ່ານຜູ້ຊົມ ລົກໄກ່. ເຂດຊົນນະບົດເຮົາແບບນີ້ແຫຼະ ຈະມີລົກໄກ່ ຈະມີຄອກງົວຄອກຄວາຍ. ໂອ້ ຢູ່ເທິງພຸ້ນ ຢູ່ທາງນັ້ນພຸ້ນ ມີອີກຫຼາຍຫຼັງ ທ່ານຜູ້ຊົມ. ເຮີ້ຍ ໂອ້ ຊ່ວງໜ້າຝົນນີ້ ເດີ່ນບ້ານນີ້ເຕັມແຕ່ຫຍ້າ ທ່ານຜູ້ຊົມເນາະ. ຊ່ວງໜ້າຝົນ ເພິ່ນຈະປ່ອຍງົວຄວາຍກິນຢູ່ຕາມເດີ່ນບ້ານເນາະ. ເພິ່ນຈະບໍ່ປ່ອຍໄກເດ້ ທ່ານຜູ້ຊົມເນາະ ງົວຄວາຍເນາະ ເພິ່ນຈະປ່ອຍແຖວໃກ້ໆນີ້ແຫຼະ. ເພາະວ່າຊ່ວງນີ້ເປັນຊ່ວງໜ້າວຽກໜ້າງານແດ່ ທ່ານຜູ້ຊົມ ລະດູອັນສັກເຂົ້າໄຮ່ເນາະ ຊ່ວງນີ້. ເນາະ ຈະເຫັນແຕ່ເຮືອນຊານບ້ານຊ່ອງເພິ່ນ ໜ້າຈະເພິ່ນຍັງບໍ່ທັນມາແຕ່ໄຮ່ແຕ່ສວນບໍ່ເນາະ. ຄືງຽບໆຢູ່ ຄົນບໍ່ຄ່ອຍເຫັນເນາະ. ແຕ່ວ່າເຖິງວ່າຈະໄກເນາະ ບ້ານນີ້ໄກຈາກຕົວເມືອງຫຼາຍກິໂລເດ້ ແຕ່ວ່າຄວາມພັດທະນານີ້ ໂຢ ສົມຄວນເນາະ. ເພິ່ນໃຊ້ໂຮງສີເບິດແຫຼະ ໝູ່ບ້ານນີ້ ເພິ່ນບໍ່ໄດ້ຕຳເຂົ້າຄືແຕ່ກ່ອນເນາະ. ໃຊ້ໂຮງສີ ຖືວ່ານ້ຳໄຫຼໄຟສະຫວ່າງ ທ່ານຜູ້ຊົມເນາະ. ນ້ຳນີ້ເພິ່ນຈະໃຊ້ນ້ຳລິນເນາະ ທີ່ຕໍ່ລົງມາຈາກຫົວພູພຸ້ນແຫຼະ ພຸ້ນ ຕໍ່ລົງມາເປັນນ້ຳລິນ ເຊິ່ງນ້ຳຈະບໍ່ໄດ້ເສຍເງິນ ທ່ານຜູ້ຊົມ ເປັນນ້ຳໂຄງການຊ່ວຍເຫຼືອເນາະ ຈະຊື້ທໍ່ຟຣີ ແລະ ທໍ່ອັນຢາງ ແລ້ວເຂົາເຈົ້າຈະຕໍ່ລົງມາເນາະ ລົງມາໃສ່ ມາໃສ່ຢູ່ໃນບ້ານເຂົາເຈົ້າເນາະ. ນີ້ ໂອ້ ຜູ້ເຖົ້າເພິ່ນມາແຕ່ໄລ່ງົວ. ນີ້ ເພິ່ນຊິຫາຍແລ້ວ ງົວບໍ່ມາ ງົວບໍ່ມາຄອກ ເພິ່ນຊິຫາຍແລ້ວ ໄປລັດງົວເພິ່ນ. ໄປໃສລະລູກສາວຄືບໍ່ຕຳ? ລູກຊາຍແຫຼະ ບໍ່ມີຕຳນະ. ບໍ່ມີລູກສາວບໍ່ລາວນີ້ບໍ່? ເອີ ໄກ່ກັນນະ. ໄກ່ກັນ. ໂອ້ ລູກສາວພົບລະ. ອັນກໍໄມ້ ກໍໄມ້ຖ່າຍ. ອາຍແລ້ວເນາະ. ຖ່າຍ ບໍ່ຢາກເຂົ້າກ້ອງ. ເປັນຫຍັງເດ້ເຂົ້າກ້ອງ. ກ່ຽວຍາມ ແມ່ເຖົ້າເພິ່ນຕຳເຂົ້າທ່ານຜູ້ຊົມເນາະ. ເຂົ້າຍາມແລງໆ ຕອນນີ້ປະມານ 4 ໂມງປາຍທ່ານຜູ້ຊົມເນາະ. ເຂົ້າໄຮ່ບໍ່ແມ່ເຖົ້ານີ້? ເຂົ້າໄຮ່ບໍ່ຕຳນີ້? ໄຮ່. ບໍ່ຮູ້ພາສາລາວ ບໍ່ເຂົ້າໃຈເລີຍ. ບໍ່ຮູ້ພາສາລາວ. ກລອສະລົບໄດ້. ເຂົ້າບໍ່ໄດ້. ກລອສະລົບໄດ້. ສະລົບໄດ້ ສະລົບໄດ້ ໝໍໄຮ່. ໂອ້ ເຂົ້າປີກາຍນີ້ເນາະ. ອັນຕຳເຂົ້າ ຕຳເຂົ້າແລ້ວ. ໂອ້ ສະແດງວ່າເຮືອນຫຼັງນີ້ເຂົ້ານີ້ບໍ່ຄ່ອຍອຶດເດ້ເນາະ. ເດືອນ 4 ເດືອນ 5 ຍັງຕຳເຂົ້າຢູ່. ໄດ້ບໍ່ນະ. ເອົາ ບາງຫຼັງເຮືອນນີ້ຊື້ເຂົ້າກິນແລ້ວນະ. ເພິ່ນຕຳເຂົ້າທ່ານຜູ້ຊົມເນາະ. ແມ່ເຖົ້າເພິ່ນ ເຂົ້າແຕ່ປີກາຍເພິ່ນນີ້ ໜ້າຈະແມ່ນເຂົ້າສຸດທ້າຍແລ້ວຕາມເບິ່ງນະ. ລູກສາວເພິ່ນປົບແລ້ວ ອາຍແລ້ວ ລູກສາວບໍ່ຢາກເຂົ້າກ້ອງລະ. ລູກສາວບໍ່ຢາກເຂົ້າກ້ອງແລ້ວ. ນີ້ທ່ານຜູ້ຊົມ ເຮືອນຊານບ້ານຊ່ອງເພິ່ນເນາະ ຢູ່ທີ່ເຂດຊົນນະບົດແຫ່ງໜຶ່ງເນາະ ຂອງພີ່ນ້ອງຊົນເຜົ່າບຣູເຮົາເນາະ ຢູ່ທີ່ເມືອງນອງ ແຂວງສະຫວັນນະເຂດທ່ານຜູ້ຊົມເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຕິດຈອດຊາຍແດນລະຫວ່າງເມືອງນອງກັບເມືອງຕາໂອ້ຍທ່ານຜູ້ຊົມເນາະ. ຊົນເຜົ່າຫຍັງນີ້? ຊົນເຜົ່າຕາໂອ້ຍບໍ່ ຫຼືຊົນເຜົ່າຫຍັງລະ? ເຜົ່າຕາໂອ້ຍບໍ່ນີ້? ເຜົ່າກະຕ່າງບໍ່? ເນາະ. ຊົນເຜົ່າຕາໂອ້ຍ ເຜົ່າກະຕ່າງ. ຮູ້ແລ້ວຕາລຸງ ເຜົ່າຕາໂອ້ຍ ຫຼືເຜົ່າກະຕ່າງ? ຊົນເຜົ່າຕາໂອ້ຍ. ເຜົ່າຕາໂອ້ຍເນາະ. ຊົນເຜົ່າຕາໂອ້ຍທ່ານຜູ້ຊົມເນາະ. ນີ້ເປັນໝູ່ບ້ານທີ່ຢູ່ຕາມລຽບຕາມແຄມທາງເນາະ. ຈະມີພູຜາປ່າໄມ້ເດ້ໝູ່ບ້ານນີ້ ເປັນໝູ່ບ້ານທີ່ໜ້າຈະເກົ່າແກ່ທ່ານຜູ້ຊົມເນາະ. ຖືວ່າຄັ້ງແລກບ່າວແກ້ວໄດ້ມາຢ້ຽມຢາມເບິ່ງໝູ່ບ້ານນີ້ເນາະ ຄືບ້ານຕາລຸງພີ່ນ້ອງ ເມືອງນອງ ແຂວງສະຫວັນນະເຂດ. ເຊິ່ງຈາກໝູ່ບ້ານນີ້ໄປໄລຍະຫ່າງຮອດເມືອງນອງກໍປະມານ ຮອດເຂົ້າໃນຕົວເມືອງປະມານ 20 ກິໂລທ່ານຜູ້ຊົມເນາະ. ແຕ່ຄັນຖ້າວ່າກັບໄປພີ້ທາງນີ້ ຈະກັບໄປເມືອງຕາໂອ້ຍເນາະ ກະປະມານ 40 ກິໂລພຸ້ນເດ້. ໄກ ທາງນີ້ໄກກວ່າ ເສັ້ນທາງຈະຍາກທ່ານຜູ້ຊົມເນາະ. ຄັນເຮົາເມືອເມືອງນອງນີ້ເສັ້ນທາງງ່າຍກວ່າທ່ານຜູ້ຊົມ. ອໍ ເພິ່ນລ້ຽງແບ້ ບັນຍາກາດພາຍໃນເຮືອນຊານບ້ານຊ່ອງເນາະ. ຖ້າຄ່ຳໆຈັກໜ້ອຍ ບ່າວແກ້ວຊິຍ່າງເລາະໄປທົ່ວບ້ານທ່ານຜູ້ຊົມເນາະ. ຕອນນີ້ເພິ່ນຍັງບໍ່ທັນໄດ້ຄ່ຳເນາະ ຍັງຖ່າຍບໍ່ໄດ້. ເພາະບ່າວແກ້ວມາຮອດນີ້ກໍປະມານບ່າຍໂມງ 2 ໂມງນີ້ແຫຼະ ມາຮອດເນາະ. ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ. ໂອ້ ເພິ່ນໄປຕັກນ້ຳທ່ານຜູ້ຊົມ. ສະບາຍດີ ສະບາຍດີ ສະບາຍດີ. ໂອ້ ເພິ່ນສີເຂົ້າແລ້ວນີ້ເນາະ ສີເຂົ້າແລ້ວ. ເຂົ້າໄຮ່ບໍ່ ຫຼືເຂົ້ານານີ້? ເຂົ້າໄຮ່ແມ່ນບໍ່? ແມ່ນ. ໂອ້ ເພິ່ນສີເຂົ້າ ຜັດເຂົ້າຈັ່ງຊີ້ເນາະ. ຄືດຽວນີ້ເພິ່ນໃຊ້ແບບທັນສະໄໝຈັ່ງຊີ້ ເພິ່ນໃຊ້ໂຮງສີເຂົ້າແລ້ວ ເພິ່ນບໍ່ໄດ້ຕຳແລ້ວ ຄືແຕ່ກ່ອນເນາະ ໃຊ້ໂຮງສີເຂົ້າ. ຫຼັງຈາກສີແລ້ວເພິ່ນກໍຜັດເອົາເນາະ ຜັດແກບມັນອອກ ສ່ວນທີ່ແກບມັນຍັງອອກບໍ່ເບິດເນາະ ເພິ່ນກໍຜັດອອກກັບເຂົ້າປາຍເນາະ ທີ່ຕິດນຳກັນນີ້. ສ່ວນເຂົ້າປາຍນີ້ເພິ່ນຊິເອົາໄປເກືອໄກ່ທ່ານຜູ້ຊົມເນາະ ເກືອໄກ່ ເກືອອັນລວຍຫັ້ນແຫຼະ. ເພິ່ນຜັດເອົາເຂົ້າປາຍ ແລ້ວກໍຜັດເອົາແກບອອກ. ເພິ່ນໃຊ້ໂຮງສີໄດ໋ ເຮືອນເພິ່ນເປັນເຮືອນທີ່ວ່າຢູ່ໃນລະດັບປານກາງເນາະ ຖືວ່າບໍ່ໄດ້ລ່ຳລວຍດອກ ແຕ່ວ່າພໍກິນພໍໃຊ້ໃນເຂດຊົນນະບົດທ່ານຜູ້ຊົມເນາະ. ເມື່ອກີ້ນີ້ເພິ່ນສີເນາະ. ໂອ້ ເຂົ້າງາມສະອາດເນາະ ເປັນເຂົ້າໄຮ່ທ່ານຜູ້ຊົມ. ຖືວ່າເຮືອນຫຼັງນີ້ກໍສົງໄສນີ້ບໍ່ຄ່ອຍອຶດເຂົ້າທ່ານຜູ້ຊົມເນາະ ເດືອນ 5 ຍັງມີເຂົ້າໃຫ້ສີຢູ່ທ່ານຜູ້ຊົມ. ຄືບາງຄອບຄົວເພິ່ນຈະຊື້ເຂົ້າກິນແລ້ວເດ້ ແຕ່ເຮືອນເພິ່ນຍັງສີເຂົ້າຢູ່. ນີ້ເປັນເຮືອນຊານບ້ານຊ່ອງເພິ່ນເນາະ ປະມານນີ້ທ່ານຜູ້ຊົມ. ດຽວເຮົາຊິເລາະໄປຫາຮອບໝູ່ບ້ານເລີຍເນາະ ໄປເບິ່ງບັນຍາກາດວິຖີຊີວິດການເປັນຢູ່ຂອງພໍ່ແມ່ພີ່ນ້ອງເຂດຊົນນະບົດ ໃນຫ່າງໄກສອກຫຼີກທີ່ຫ່າງໄກຈາກຕົວເມືອງຫຼາຍກິໂລທ່ານຜູ້ຊົມ. ເບິ່ງວິຖີຊີວິດການເປັນຢູ່ເພິ່ນເນາະ ການຫາຢູ່ຫາກິນ ຫຼືວ່າການໃຊ້ຊີວິດປະຈຳວັນ ຢູ່ໃນຂອບເຂດຊົນນະບົດແຫ່ງໜຶ່ງຂອງ ສປປ ລາວໃຕ້ທ່ານຜູ້ຊົມເນາະ ຫຼືວ່າລາວກາງ. ເຊິ່ງບ່າວແກ້ວກໍເປັນຄັ້ງແລກໃນຊີວິດທີ່ໄດ້ມາໝູ່ບ້ານນີ້ເນາະ ບໍ່ເຄີຍມາຢ້ຽມຢາມຈັກເທື່ອເນາະ ຄັ້ງແລກເລີຍທີ່ໄດ້ມາເນາະ. ນີ້ຫຼານນ້ອຍເພິ່ນ ໂອ້ຍ ບັນຍາກາດ ໝູ່ບ້ານນີ້ມັນຈະຈັດເປັນສາມໂຊນເນາະ. ໂຊນນີ້ຕ່າງຫາກ ແລະ ຈະມີອີກໂຊນໜຶ່ງຢູ່ທາງນັ້ນເນາະ ແລະ ອີກໂຊນຢູ່ທາງພຸ້ນເນາະ ຈະມີສາມໂຊນທ່ານຜູ້ຊົມເນາະ. ຕອນເຮົາຂີ່ລົດຂຶ້ນມາອາດຈະເຫັນໂຊນອັນນີ້ ອັນນີ້ສາມໂຊນ ແຕ່ວ່າທັງໝົດໝູ່ບ້ານນີ້ປະມານ 50 ຫຼັງຄາເຮືອນ. ເບິ່ງຕົ້ນໄມ້ມີແຕ່ຕົ້ນໃຫຍ່ໆເນາະ. ຫຼາຍປີເຕີບມາຢູ່ນີ້ແຕ່ວ່າ. ເອີ ຫາກັບ 10 ປີ ປີນີ້ແຫຼະ. ໂອ້ ເອີ 10 ປີເນາະ ຖືວ່າດົນພໍສົມຄວນທ່ານຜູ້ຊົມ. ເຂົາເຈົ້າຍ້າຍໃໝ່ຈາກຄຸ້ມນັ້ນ ແລ້ວມາເຮັດຢູ່ຄຸ້ມນີ້ອີກຕ່າງຫາກເນາະ. ມັນມີຫຼາຍຄຸ້ມ ອັນນີ້ກໍບ້ານຕາລຸງຄືກັນນີ້ເນາະ. ແມ່ນ. ໂອ້ ເອີ ອັນນີ້ເຮືອນເຮັດຢູ່ເຮັດກິນບໍ່ພໍ່ເຖົ້ານີ້? ແມ່ນ. ໂອ້ ເຮືອນໜຶ້ງເຂົ້າເນາະ ເຮືອນຄົວເນາະ. ເອີ ເຮືອນຄົວເພິ່ນທ່ານຜູ້ຊົມ. ນີ້ເປັນເຮືອນບ່ອນຢູ່ກິນເພິ່ນເນາະ. ກະທຳມະຊາດຄັກຢູ່ ຢູ່ຕີນພູເຂົານີ້ ເຫັນບໍ່ ພູເຂົາທ່ານຜູ້ຊົມ ສູງໆ ເພິ່ນຢູ່ຕີນພູເຂົາ ແລ້ວເພິ່ນຕັ້ງໝູ່ບ້ານນີ້ເນາະ. ກະຄັກຢູ່ເດ້ທ່ານຜູ້ຊົມເນາະ. ຄັກຫຼາຍ ຄັກຫຼາຍ. ໂອ້ ໝູໂຕໃຫຍ່ເລີຍ. ໂອ້ ໝູຫຼາຍໂຕໄວ້ບ້ານນີ້ ມີໝູ ມີງົວ ມີໄກ່ທ່ານຜູ້ຊົມ. ເອີ ນີ້ມີໄກ່ ໄກ່ມັນຈະກິນແລ້ວ ໄກ່ ຈະມີຫຼາຍຫຼັງນະຢູ່ທາງນີ້ເດ້. ໂອ້ ບໍ່ຄ່ອຍມີກິດຈະກຳທ່ານຜູ້ຊົມເນາະ ເພາະມັນຍັງເວັນນະທ່ານຜູ້ຊົມ. ບໍ່ຄ່ອຍມີກິດຈະກຳປານໃດ ເຫັນແຕ່ງົວແຕ່ຄວາຍພຸ້ນແຫຼະ ເປັດໄກ່. ປ້າ ສະອອນໝູ່ບ້ານນີ້ຄັກເລີຍ ຕິດກັບພູເຂົາເລີຍ. ໂອ້ ມີແຕ່ຕົ້ນໄມ້ໃຫຍ່ ພູເຂົານະທ່ານຜູ້ຊົມ. ຍັງມີຫຼາຍຫຼັງເທິງ. ໂອ້ ບ້ານນີ້ຍັງຕຳເຂົ້າຢູ່ເດ້ນີ້ ແຕ່ວ່າເຂົາເຈົ້າຕຳແລ້ວແລ້ວເດ້ ມາບໍ່ທັນເຂົາຊ້ຳ. ໂອ້ ຄັກໆໆ ໝູ່ບ້ານນີ້ຕິດກັບພູເຂົາເນາະ. ເອີ ຕົ້ນໄມ້ໃຫຍ່. ຢູ່ນີ້ບໍ່ມີສັນຍານ ເຂົາມີສັນຍານແມ່ນບໍ່? ມີສັນຍານຫຼິ້ນໂທລະສັບຢູ່ນີ້ແມ່ນບໍ່? ເອີ ເນາະ ປາຕິໂທ ຕ້ອງປີນຕົ້ນໄມ້ຫັ້ນໄດ໋ເນາະ ແມ່ນບໍ່? ຂຶ້ນຕົ້ນໄມ້ຫັ້ນບໍ່? ເອີ ໂກ້ ປ້າເນາະ ຕາຍ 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 ຂຶ້ນຕົ້ນໄມ້ເອົາ ປ້າເນາະ. ນີ້ມີໂຮງສີເບິດແລ້ວນີ້ ຄົນໄປໃສເບິດ? ຍັງບໍ່ມາແຕ່ໄຮ່ແຕ່ສວນບໍ່? ສັກເຂົ້າໄຮ່ແລ້ວບໍ່ທ່ານນີ້? ເອີ. ສັກແລ້ວແລ້ວຫຼືວ່າຍັງ? ຍັງ. ເອີ ກຳລັງເລີ່ມສັກເນາະ. ເອີ ກຳລັງເລີ່ມ ເລີ່ມສັກເຂົ້າໄຮ່ແລ້ວ. ເສຍຫຍ້າມັນຕົ້ນ ເສຍຫຍ້າມັນຕົ້ນ. ເອີ ໂອ້ ທາງນີ້ກໍປູກມັນຄືກັນ. ເອີ. ຄັນບໍ່ປູກມັນເຮັດແນວໃດ? ເກືອກິນກໍບໍ່ມີ ແປ້ງເກືອກິນກໍບໍ່ມີ. ເອີໆ ປູກມັນຕົ້ນເນາະ. ເອີ. ສັກເຂົ້າໄຮ່ ເຮັດໄຮ່ເຮັດນາ. ເອີ. ທ່ານຜູ້ຊົມ ອັນນີ້ອີກຫຼັງໜຶ່ງຢູ່ນີ້ ນີ້ເພິ່ນຕຳເຂົ້າແລ້ວທ່ານຜູ້ຊົມ. ໄປເບິ່ງເພິ່ນຕຳເຂົ້າກ່ອນ. ປ້າ ເຮືອນນີ້ຕິດພູເຂົາເລີຍ. ນີ້ຕົ້ນໄມ້ໃຫຍ່ທ່ານຜູ້ຊົມ ສູງອີ່ຫຼີ. ເຂົາເຈົ້າວ່າຍາມແລ້ງເນາະ ເດັກນ້ອຍໃນບ້ານນີ້ ຜູ້ສາວຜູ້ບ່າວນີ້ ຈະຂຶ້ນຕົ້ນອັນນີ້ແຫຼະນີ້ ຂຶ້ນໄປຫຼິ້ນໂທລະສັບຕົ້ນອັນນີ້ນີ້. ມັນຈະມີສັນຍານເນັດຢູ່ນີ້ທ່ານຜູ້ຊົມເນາະ. ນີ້ມີສັນຍານເນັດຫຼິ້ນໄດ້ຢູ່ນີ້ ແຊັດໄດ້ຢູ່ນີ້. ໂອ້ ນີ້ເຮືອນເພິ່ນ ໜ້າຈະເປັນຄົວດຽວເດ້ທ່ານຜູ້ຊົມເນາະ. ໂອ້ ປູກມັນຕົ້ນຢູ່ເທິງຫັ້ນອີກ ໃຫ້ໄດ້ຊິຄົນໄດ້ມັນຕົ້ນຫັ້ນ. ຕຳຫຍັງ? ຕຳເຂົ້າ. ໂອ້ ຕຳມັນເກືອໝູບໍ່? ໂດຍ. ໂອ້ ເພິ່ນເກືອໝູທ່ານຜູ້ຊົມເນາະ ຕຳມັນຕົ້ນ. ມັນກິນຕິ ແມ່ນມັນຂາຍຕິນີ້? ມັນກິນ. ໂອ້ ມັນກິນນີ້ເນາະ. ເອີ ເພິ່ນຕຳມັນກິນທ່ານຜູ້ຊົມ ເອົາໄວ້ເກືອໝູ. ລູກເຈົ້າເບິດບໍ່ນີ້? ເອີ. ເອີ ເນາະ ຈັກຄົນ? ສີ່ຄົນແມ່ນບໍ່ລູກເຈົ້າ? ສອງ. ສອງບໍ່? ຫຼືວ່າເບິດສີ່ ບໍ່ແມ່ນເນາະ? ບໍ່ແມ່ນ. ລູກຜູ້ຍິງໝົດແມ່ນບໍ່? ເອີ. ເອີ ເພິ່ນຕຳມັນຕົ້ນໄວ້ເກືອໝູທ່ານຜູ້ຊົມເນາະ. ໝູລາວກໍຫຼາຍໂຕ ໂຕດຽວນີ້ບໍ່ໝູ ຫຼືວ່າຫຼາຍໂຕ? ອັນນີ້ແມ່ນບໍ່ນີ້? ເອີ. ໂອ້ ນີ້ໝູ ນີ້ມີຮອດແບ້ນີ້ເດ້ ໝູນີ້ເດ້. ໂອ້ ໝູໂຕນີ້ງາມເດ້. ຂໍນ້ຳແດ່. ເບິ່ງບັນຍາກາດທ່ານຜູ້ຊົມ ນີ້ລົງໄປລຸ່ມພຸ້ນເນາະ ພຸ້ນ ຕອນນັ້ນຈະເປັນພູເຂົາເດ້ ເຫັນບໍ່ທ່ານຜູ້ຊົມ? ສວຍສົດງົດງາມຂະໜາດໃດເບິ່ງນັ້ນ ບັນຍາກາດງາມຫຼາຍ. ຂອບໃຈເດີ. ຂອບໃຈເດີ. ໄປ ລົງໄປລຸ່ມທ່ານຜູ້ຊົມ. ໄກ່ ນ້ຳຫ້ວຍດາຕົມ. ບໍ່ໄດ້ໃສ່ນ້ຳລິນເນາະ ຢູ່ນີ້ເນາະ. ໃສ່ນ້ຳຫ້ວຍເອົາເນາະ. ບັນຍາກາດຍາມແລງທ່ານຜູ້ຊົມເນາະ ຊາວບ້ານທົ່ງໄລພາກັນໄປຕັກນ້ຳຢູ່ນ້ຳຫ້ວຍພຸ້ນແຫຼະທ່ານຜູ້ຊົມ. ນີ້ເພິ່ນກໍໄປຕັກນ້ຳຄືກັນ ຕັກນ້ຳຫ້ວຍຄືກັນເດ້ເພິ່ນນີ້ນະ. ໂອ້ ຕັກນ້ຳໃສ່ກະຕຸກເນາະ ຕຸກພລາສຕິກ. ບໍ່ໄດ້ໃສ່ນ້ຳເຕົ້າເລີຍ ອາລວຍ ບໍ່ໄດ້ໃສ່ອາລວຍບໍ່? ບໍ່ມີອາລວຍບໍ່? ໂອ້ ບໍ່ມີດອກອາລວຍເນາະ ໃສ່ກະຕຸກເອົານີ້ ມັນສະບາຍກວ່າອາລວຍອີກ. ຕັກເອົານ້ຳຫ້ວຍທ່ານຜູ້ຊົມ ເພິ່ນບໍ່ໄດ້ໃສ່ນ້ຳປະປາເດ້ຢູ່ນີ້ເດ້ ບໍ່ມີນ້ຳປະປາເນາະ ເນື່ອງຈາກວ່າໄກຈາກຕົວເມືອງ ແລະໃສ່ນ້ຳຫ້ວຍເອົາ ໃສ່ນ້ຳຈາກທຳມະຊາດແນ່ເພິ່ນໃຫ້ແຫຼະ. ນີ້ມາລວມຕົວກັນຢູ່ນີ້ແຫຼະ. ແມ່ໃຫຍ່ນີ້ຕັກນ້ຳແລ້ວບໍ່? ຕັກແລ້ວແລ້ວນ້ຳຫັ້ນ. ບໍ່ໄດ້ຕຳແລ້ວບໍ່ເຂົ້າດຽວນີ້? ສີເອົາເນາະ ເຊົາຕຳແລ້ວເນາະ. ໂອ້ ມັນທັນສະໄໝເນາະ. ທັນສະໄໝ. ຄືແຕ່ກ່ອນນີ້ຕຳເອົາໄດ້ເນາະ ຕຳວ່າ. ດຽວນີ້ໃສ່ໂຮງສີສະບາຍແລ້ວ ມີໄຟຟ້າແລ້ວ ມີໄຟຟ້າ ມີໂທລະທັດເບິ່ງແລ້ວ ສະບາຍແລ້ວ. ເພິ່ນໃສ່ໂຮງສີເອົາທ່ານຜູ້ຊົມເນາະ. ໂອ້ ເພິ່ນໄປຕັກນ້ຳແລ້ວ. ໂອ້ ຢູ່ນີ້ມີຄອກງົວຄອກຄວາຍເນາະ ສະບາຍຢູ່ ຢູ່ຕິດພູເຂົາ. ໄປກັບທ່ານຜູ້ຊົມ ອອກໄປນອກເລີຍເນາະ ແຕ່ວ່າບໍ່ຄ່ອຍມີກິດຈະກຳນະທ່ານຜູ້ຊົມ. ຍາມນີ້ ຊ່ວງນີ້ ຊ່ວງໜ້າວຽກໜ້າງານ ສ່ວນຫຼາຍເພິ່ນຈະບໍ່ທັນມາແຕ່ໄຮ່ແຕ່ສວນເນາະ ເພິ່ນລະດູສັກເຂົ້າໄຮ່ ແລ້ວກະເສຍຫຍ້າມັນຕົ້ນທ່ານຜູ້ຊົມເນາະ ເສຍຫຍ້າມັນຕົ້ນແດ່ ກໍເລີຍບໍ່ຄ່ອຍມີກິດຈະກຳຫຼາຍອັນຫຼາຍຢ່າງ ການໃຊ້ຊີວິດຂອງຊາວບ້ານເນາະ. ຖ້າວ່າເຮົາມາຍາມຄ່ຳໆ ປະມານ 5 6 ໂມງ 6 ໂມງພຸ້ນເນາະ ໜ້າຈະຫຼາຍກິດຈະກຳທ່ານຜູ້ຊົມ. ເພິ່ນຕອນນີ້ປະມານ 4 ໂມງປາຍນີ້ແຫຼະເນາະ 4 ໂມງປາຍໆນີ້ ກະຍັງບໍ່ຄ່ອຍມີກິດຈະກຳຫຼາຍອັນຫຼາຍຢ່າງເນາະ. ໄປ ເຮົາເຂົ້າໄປພຸ້ນແຫຼະເນາະ ອອກໄປຫາບ່ອນບ່າວແກ້ວຈອດລົດພຸ້ນເນາະ ແລ້ວກະຊິອອກເມືອໄປບ້ານອັນນັ້ນ ຄຸ້ມນັ້ນອີກ ເພາະໝູ່ບ້ານນີ້ມັນມີຫຼາຍຄຸ້ມ ອັນນີ້ຄຸ້ມນ້ອຍສຸດທ່ານຜູ້ຊົມເນາະ. ບ້ານຕາລຸງຄືກັນ ແຕ່ວ່າຄຸ້ມນ້ອຍອັນນີ້ເນາະ. ໂຕງົວຈັ່ງ ແນ່ ເພິ່ນສັ່ງແລ້ວເດ້ ບັດນີ້ເດ້ ງົວເມືອແລ້ວເດ້. ໂອ້ ສາມໂຕເນາະ ສາມໂຕແມ່ລູກ. ໂອ້ ມັນໄລ່ງົວຍາມແລງ ຕອນເຊົ້າປ່ອຍໄດ້ ຕອນເຊົ້ານີ້ເນາະ ປ່ອຍເຂົ້າປ່າພຸ້ນເດ້ ຕອນແລງແຫຼະໄປໄລ່ເອົາ. ສະບາຍຢູ່ທ່ານຜູ້ຊົມເນາະ. ຢູ່ໃສແຫຼະເກາະມັນຫັ້ນ? ໂອ້ ນີ້ບໍ່? ບໍ່ທັນໄດ້ເປີດ. ໄລ່ງົວຍາມແລງທ່ານຜູ້ຊົມ. ເອີ ບໍ່ທັນໄດ້ເປີດຊ້ຳ. ໄປ ເຮົາກໍຊິກັບໄປພຸ້ນແຫຼະ ກັບອອກເມືອພຸ້ນແຫຼະເນາະ ໄປຄຸ້ມຕົວນັ້ນອີກທ່ານຜູ້ຊົມ. ອັນນີ້ຕອນນີ້ ຕະເວັນເຂົ້າມາທາງນີ້ທ່ານຜູ້ຊົມເນາະ ນີ້ທາງເຂົ້າຢູ່ນີ້ ທົ່ວທາງນີ້ຈະມີໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຫຼັງຄາທາງນີ້ ເຂົ້າໄປໃນກໍຫຼາຍຫຼັງຄາເຕີບ. ທີ່ສຽງດັງແມ່ນສຽງເຂົາເຈົ້າສີເຂົ້າທ່ານຜູ້ຊົມເນາະ ເຈົ້າສີເຂົ້າ. ເພາະດຽວນີ້ເພິ່ນບໍ່ໄດ້ຕຳແລ້ວ ເຂດນີ້ເປັນເຂດທີ່ມີໄຟຟ້າໃຊ້ ມີນ້ຳໃຊ້ສະດວກ ໃຊ້ນ້ຳຫ້ວຍເອົາ ລະດູຝົນລະດູແລ້ງນ້ຳບໍ່ຂາດທ່ານຜູ້ຊົມເນາະ. ສຽງດັງຂະໜາດໃດ ໂຮງສີເຂົ້າກະ ຈອດ ໂຮງສີເຂົ້າກະ. ໂອ້ ແບ້ຫຼາຍ ງົວຫຼາຍເດ້ບ້ານນີ້ ສັດລ້ຽງຫຼາຍອີ່ຫຼີບ້ານນີ້ ເຈົ້າລ້ຽງສັດລ້ຽງຫຼາຍໝູ່ບ້ານນີ້. ໂອ້ ໝໍນີ້ຫຼໍ່ອີ່ຫຼີ. ໂຢ ໄປ ເຮົາກໍຊິກັບແລ້ວບັດນີ້. ໂອ້ຍ ເມື່ອຍ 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 ກັບກ່ອນ ກັບກ່ອນ ຂອບໃຈ. ໄປຮອດໃນພຸ້ນ.